ໃນວັນທີ 9 ເມສາ 2025 ນີ້, ໜ່ວຍຊາວໜຸ່ມຮາກຖານໂຮງຮຽນການເມືອງການປົກຄອງແຂວງ ໄດ້ປາຖະກະຖາມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີຂຶ້ນ ຢູ່ທີ່ໂຮງຮຽນຂອງຕົນ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ຈົງຊົງ ຈົງເຕັງ ຮອງອຳນວຍການໂຮງຮຽນການເມືອງການປົກຄອງແຂວງ, ມີບັນດາຄູອາຈານ, ພະນັກງານ ແລະ ນັກສຶກສາທິດສະດີຂັ້ນກາງລຸ້ນທີ 4 ເຂົ້າຮ່ວມ. ໂອກາດນີ້ທ່ານໄດ້ຍົກໃຫ້ເຫັນເຖິງປະຫວັດ ແລະ ມູນເຊື້ອຂອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕະຫຼອດໄລຍະຫຼາຍຮ້ອຍປີ ແຫ່ງການເຕົ້າໂຮມການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດນັ້ນ, ຊາວໜຸ່ມຈຳນວນບໍ່ໜ້ອຍໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ ເພື່ອປົກປັກຮັກສາເອກະລາດພື້ນແຜ່ນດິນອັນແສນຮັກຂອງຕົນໄວ້ ແລະ ຜ່ານຂະບວນການດັ່ງກ່າວ ໄດ້ເກີດມີບັນດາບັນພະບຸລຸດທີ່ມີຊື່ສຽງເຊັ່ນ ເຈົ້າຄູນບູລົມ, ເຈົ້າຟ້າງຸ່ມ, ເຈົ້າສຸລິຍະວົງສາ, ເຈົ້າໄຊເສດຖາ, ເຈົ້າອະນຸວົງ, ທ່ານປະທານໄກສອນ ພົມວິຫານ ແລະ ຜູ້ອື່ນໆ. ເຊິ່ງບັນພະບຸລຸດເຫຼົ່ານັ້ນເຄີຍນຳພາປວງຊົນລາວທັງຊາດຕໍ່ຕ້ານການຮຸກຮານຂອງສັດຕູພາຍນອກ, ໄດ້ນຳເອົາປະເທດຊາດຜ່ານພົ້ນພາຍຸລົມແດງໃນແຕ່ລະຍຸກແຕ່ລະສະໄໝ ແລະ ສາມາດຮັກສາດິນແດນໄວ້ຢ່າງໝັ້ນຄົງ. ນ້ຳໃຈຮັກເຊື້ອແພງຊາດ, ບໍ່ຍອມຈຳນົນຕໍ່ສັດຕູ ແລະ ນ້ຳໃຈເສຍສະຫຼະເລືອດເນື້ອເຫື່ອແຮງອັນໜຸ່ມແໜ້ນເພື່ອປະເທດຊາດ, ຍ້ອນໄດ້ຖືກອົບຮົມບົ່ມເພາະພວກເພິ່ນມາແຕ່ຕອນຍັງນ້ອຍ. ທັງໝົດນັ້ນແມ່ນມູນເຊື້ອອັນລວມຍອດຂອງຊາວໜຸ່ມລາວ ໃນການເຮັດສຳເລັດພາລະກຳປະຫວັດສາດຂອງຕົນ ຄືປົດປ່ອຍປະເທດຊາດ ແລະ ພ້ອມເສີມຂະຫຍາຍບົດບາດປະຈັນບານເຂົ້າໃນສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດສັງຄົມນິຍົມຕະຫຼອດ 70 ປີຜ່ານມາ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ພາຍໃຕ້ຮົ່ມທຸງຂອງພັກນຳພານັ້ນ ໄດ້ມີການເຕີບໃຫຍ່ເຂັ້ມແຂງທາງປະລິມານ ແລະ ຄຸນນະພາບໃໝ່. ຂະບວນການຂອງຊາວໜຸ່ມລາວໄດ້ມີຜົນງານປະກອບສ່ວນຫຼາຍດ້ານ ແລະ ພົ້ນເດັ່ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ຄະນະຊາວໜຸ່ມແຂວງບໍລິຄຳໄຊໄດ້ຖືສຳຄັນໃນການສຶກສາອົບຮົມການເມືອງແນວຄິດເປັນກົກ ຕາມພາລະບົດບາດ, ໜ້າທີ່, ຂອບເຂດສິດຂອງຕົນ, ໂດຍສຸມໃສ່ຈັດຕັ້ງການໂຄສະນາປາຖະກະຖາສຶກສາອົບຮົມ, ເຜີຍແຜ່, ເຊື່ອມຊຶມ, ຜັນຂະຫຍາຍແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງຊາວໜຸ່ມເຍົາວະຊົນ, ເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ສາມດີສີ່ຮູ້ຂອງເຍົາວະຊົນ ແລະ ມະຕິກອງປະຊຸມຄົບຄະນະບໍລິຫານງານຂອງສູນກາງ ແລະ ຊາວໜຸ່ມແຂວງວາງອອກຢ່າງເປັນປົກກະຕິ.